ສະບາຍດີ ມາພົບກັບຕູ້ສະຫວັນເຊັ່ນເກົ່າເຊັ່ນເຄີຍນະພີ່ນ້ອງ. ຕູ້ສະຫວັນບາລະເມດພີ່ນ້ອງ, ມື້ນີ້ເຮົາກໍມີແຜນຈະໄປໃສ່ປຸ໋ຍ ໃສ່ປຸ໋ຍທີ່ຕົ້ນທຸລຽນ ເປັນປຸ໋ຍບຳລຸງດິນ ປັບດິນ. ມີຢູ່ຫ້າເປົາເນາະ ຫ້າກະສອບ ເພາະວ່າຈະໃສ່ຕົ້ນໜຶ່ງເປັນຕົ້ນໜຶ່ງໂລໜຶ່ງ ຕົ້ນໜຶ່ງໂລໜຶ່ງເນາະ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຊັບສະໄຄຣບ ຕູ້ສະຫວັນບາລະເມດເດີ. ເຮົາຈະໄປເບິ່ງນຳກັນ. ໄປເລີຍ ໄປໃສ່ປຸ໋ຍເນາະ ໄປໃສ່ປຸ໋ຍໃນສວນທຸລຽນ ຂັບລົດໄປ ປຸ໋ຍ ອຸປະກອນ ໄປເບິ່ງຕອນໃສ່ຢູ່ໂຄກນັ້ນ ຕົ້ນ ລົດໄປໃນສວນເດີພີ່ນ້ອງເດີ. ມື້ນີ້ກໍວັນທີ 30 ເດືອນ 12 ປີ 2024 ເດີພີ່ນ້ອງ. ສັກວັນໜຶ່ງກໍຈະຮອດແລ້ວປີໃໝ່. ໃສ່ປຸ໋ຍເຮົາມື້ນີ້. ໃສ່ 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 ໃສ່ເພິ່ນທຸລຽນ ຂັບລົດໄປໃນສວນ. ນີ້ ໄປໄດ້ ໄປໄດ້ ຈອດ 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 ຈອດ. ຈອດແນ່ ເອົາ ຕັ້ງສັບ. ແບ່ງປຸ໋ຍ. ສະບາຍ ສະບາຍໃຈ. ໂອ້ ມືກອງນີ້ທົ່ວຊຶ້ງເທ ໄປໆມາໆ ຈານີ້ ໂອ້ ບໍ່ໄດ້ເທື່ອເລີຍມືກອງ. ບໍ່ມີພອນສະຫວັນ ໃສ່ຟ້າຕະກີ້. ໄປញຽນ. ອ້າວ ແລ້ວວັບ ເຈີກັນ. ໂອ້ ຕາຍແລ້ວກໍໃສ່ກັນ. ອັນນີ້ ໄປໃສ່ປຸ໋ຍກ່ອນ. ກັນເດີ ກ່ອນ ໃສ່ປຸ໋ຍຕ້ອງຍັດເຟືອງອອກ ນ້ອງເດີ. ໃສ່ປຸ໋ຍນີ້ ຜູ້ໃດເຄີຍຢູ່ສວນທຸລຽນ ປຸ໋ຍປັບດິນ ລອງເນາະ. ສັ່ງມັນເດ້ ເປັນໂລ ເປັນໂລ. ປຸຍ ຄືໜ້າຕາເປັນຈັ່ງນີ້. ໂອ້ຍ ໃກ້ໆ ໜ້ອຍໜຶ່ງ ບໍ່ຕ້ອງຫ້ອຍຕິດໆ ຕົ້ນມັນ ດຽວຕົ້ນມັນຈະຕາຍ. ຕົ້ນໜຶ່ງໂລໜຶ່ງ. ນີ້ ທີ່ໃສ່ນີ້ ໃສ່ປຸຍນີ້ ປຸຍປັບດິນອັນນີ້ ປັບປຸງດິນ. ຕົວນີ້ ມື້ນັ້ນຕັດກິ່ງ ມື້ນັ້ນ. ສຳເລັດແລ້ວພີ່ນ້ອງເອີຍ ໃສ່ປຸຍທີ່ຕົ້ນທຸລຽນ ສຳເລັດແບບສົມບູນແລ້ວບາດນີ້ນະ ພີ່ນ້ອງເນາະ. ຮ້ອນກໍຮ້ອນມື້ນີ້ນະ ໂອ້ຍ. ຮ້ອນມື້ນີ້ໄດ້ສອງຜົວເມຍໃສ່ເນາະ ທຸລຽນ. ເຊິ່ງກໍສຳເລັດ ເຊິ່ງມາຮອດນີ້ ຕູ້ສະຫວັນບ່າວລະເມັດເຮົາກໍຊິປິດຄລິບພຽງເທົ່ານີ້ເນາະ. ໜ້າເຈີກັນອີກເດີ FC ທຸກຄົນ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດ Subscribe ໃຫ້ຕູ້ສະຫວັນບ່າວລະເມັດຄືເກົ່າ. ປີໃໝ່ແລ້ວ ຈະເຂົ້າປີໃໝ່ແລ້ວ ປີເກົ່າ ຂໍໃຫ້ສຸຂະພາບ FC ທຸກຄົນ ຜູ້ໃດເຂົ້າເບິ່ງຄລິບນີ້ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຍືນ ລ່ຳລວຍ ລ່ຳລວຍ ໜ້າທີ່ການງານໃຫ້ສຳເລັດ